ປັນແນວໃດ ເຮັດວຽກມັນບໍ່ໂອເຄບໍ່ ຈຶ່ງອອກມາ? ບໍ່ສະບາຍ. ອໍ ເປັນຫຍັງ? ວິນຫົວ ເຈັບທ້ອງ ຊ່ວງນັ້ນ ຂະໜາດຢືນກໍຍັງແບບຊິບໍ່ໄຫວແລ້ວນະ ຈົນຊິລົ້ມແລ້ວ. ປົກກະຕິກິນຫຍັງແຕ່ລະມື້? ບາງທີກໍຕົ້ມຜັກ ຕົ້ມໝີ່. ໂອ້ ເປັນຈັ່ງໃດ? ໄຂ່. ຄ້າງເລີຍ? ເລີຍ. ໂອ້ ຣີວິວເບິ່ງ ລຸ້ນຊຳຊຸງ ຕ້ອງແຕ້ມໄດ້ ຊຳຊຸງກັນເດ້ ຊຳຊຸງ ອຽງແລ້ວ ມັນຄາເສົານີ້ຊື່ໄດ້ນີ້ພີ່ນ້ອງເນາະ ຄັນເສົາບໍ່ຮອງນີ້ ໄປແລ້ວ ໄປແລ້ວ. ເບິ່ງທີ່ສາຍໄຟນີ້ເນາະ ເຄັ່ງແຮງ. ໂອ້ ບໍ່ແມ່ນຄາສາຍໄຟນີ້ດອກ ຈອງໄວ້ ຄັນຊັ້ນໄປແລ້ວ. ທາງອ້າຍກໍບໍ່ໄດ້ຊື້ຫຍັງມາຝາກ ມີແຕ່ເກັບໄວ້ຊື້ຂອງກິນເດີ. ໂດຍ. ບໍ່ໄດ້ຊື້ຂອງກິນ ກິນແລງມື້ນີ້ມີແລ້ວບໍ່ຂອງກິນ? ບໍ່. ເນາະ ພີ່ນ້ອງເນາະ ເປີດພາບມາບັດນີ້ເຮົາກະມາຢູ່ບ້ານຮ່ອງໄລເນາະ ເມືອງລະມາມ ແຂວງເຊກອງ. ເອົ້າ ມື້ນີ້ກະພິເສດໜ້ອຍໜຶ່ງເດີພີ່ນ້ອງເນາະ. ເອົ້າ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ ບ້ານນາ V2 ເດີພີ່ນ້ອງເນາະ. ອັນນີ້ເປັນຊ່ອງໃໝ່ ຕັ້ງຂຶ້ນໃໝ່ໆໝາດໆມື້ນີ້ແຫຼະພີ່ນ້ອງເອີຍເນາະ. ພໍດີຊ່ອງເກົ່າເນາະ ບ້ານນາເຮົາ ລະງັບການສ້າງລາຍໄດ້ ຕອນນີ້ກະເພິ່ນບໍ່ໃຫ້ເຂົ້າຮ່ວມການສ້າງລາຍໄດ້ຫັ້ນເນາະ ກະຢູ່ໃນລະຫວ່າງການແກ້ໄຂເນາະ ກະເລີຍວ່າເຮົາກະມີຊ່ອງໃໝ່ເນາະ ສ້າງສຳຮອງໄວ້ພີ່ນ້ອງເອີຍ. ອັນຕະລາຍຫຼາຍ. ໂດຍ ເພາະວ່າຄວາມສ່ຽງມັນສູງພີ່ນ້ອງເນາະ ຢູທູບເຮົາ ມື້ນີ້ກົດມັນຫຼາຍເນາະ ເຮົາບໍ່ຮູ້ວ່າມັນຊິເປັນແນວໃດຫັ້ນນະ. ຊ່ອງໃຫຍ່ກະມັນສ່ຽງເບິດເນາະ. ສຸດລະວັງເນາະ. ໂດຍ ສຸດເຮົາລະວັງແຫຼະ ແຕ່ວ່າໃນເນື້ອຫາເພິ່ນຕວດສອບ ເພິ່ນບອກວ່າ ອັນນ່າ ເຮົາສ້າງເນື້ອຫາທີ່ໃຫ້ຜູ້ເຍົາຫັ້ນແຫຼະເນາະ ບໍ່ເປັນໄປຕາມເປົ້າປະສົງເນາະ ແຕ່ກໍບໍ່ຮູ້ເນາະ ຈັກຕົວໃດ ຈັກຕົວໃດ ເພາະວ່າບໍ່ໄດ້ສະເພາະເຈາະຈົງ ແຕ່ວ່າເໝົາລວມໃນເນື້ອຫາຂອງເຮົາເນາະ. ແຕ່ກໍບໍ່ເປັນຫຍັງພີ່ນ້ອງເນາະ ເຮົາກໍສ້າງສຳຮອງມາເພື່ອປ້ອງກັນຄວາມສ່ຽງເນາະ. ຈັ່ງໃດກໍມີແຕ່ຝາກ FC ພໍ່ແມ່ພີ່ນ້ອງເຮົາຄືເກົ່າເນາະ ເຂົ້າມາຕິດຕາມແດ່ເດີພີ່ນ້ອງເນາະ ຕິດຕາມຊ່ອງໃໝ່ເນາະ ເປັນກຳລັງໃຈໃຫ້ເດີພີ່ນ້ອງເນາະ ຊ່ອງຕຽງທອງບ້ານນາ V2 ເນາະ ແລ້ວກະເປັນກຳລັງໃຈໃຫ້ທາງເຮົາຄືເກົ່າເນາະ ແລ້ວກະຊ່ວຍດັນໃຫ້ແດ່ພີ່ນ້ອງເນາະ ໃຫ້ຜ່ານກົດ ນັບໜຶ່ງບໍ່? ນັບໜຶ່ງໃໝ່ເນາະ. ນີ້ຕົ້ນເບົາຕຽງ ໂດຍ 300,000 ເດ້ ໂດຍ 300,000 ເສຍດາຍຢູ່ພີ່ນ້ອງເນາະ ເພື່ອຊິໄດ້ 300,000 ເສຍດາຍ ສ້າງມາປະມານ 5 ປີ. ເສຍດາຍ FC ຜູ້ທີ່ເພິ່ນຮັກເພິ່ນແພງ ໂດຍ ແຕ່ບັດນີ້ເພິ່ນບາງທີເພິ່ນບໍ່ເປັນເດ້ ໂດຍ ເພິ່ນບໍ່ຮູ້ ເພິ່ນຊິໄປກົດຫັ້ນນະ ສຳລັບຜູ້ຍັງໜຸ່ມຍັງນ້ອຍກໍໄດ້ຢູ່ ໂດຍ ແຕ່ສຳລັບຜູ້ທີ່ເພິ່ນອາວຸໂສເນາະ ໂດຍ ຈາກ 5 ປີກໍເພີ່ມມາອີກ 5 ປີກໍບໍ່ຈັກ ປີ ຈັກເທົ່າໃດປີນະ ບັດນີ້ເພິ່ນກໍຊິໃຫ້ກົດ ເພິ່ນກໍຊິເຝົ້າແຕ່ທາງໃຫ້ມັນເດ້ງຊ່ອງນັ້ນນະ ເພິ່ນ ໂດຍ ຄິດນະ ແຕ່ວ່າບັດນີ້ຊ່ອງນັ້ນຊິບໍ່ໄດ້ເອົາລົງ ໂດຍ ກໍເລີຍວ່າຕິດຕາມໃໝ່. ໂດຍ ກໍມີແຕ່ຝາກພໍ່ແມ່ພີ່ນ້ອງເນາະ ກໍເຂົ້າມາຕິດຕາມ ແລ້ວກໍເປັນກຳລັງໃຈໃຫ້ທາງຊ່ອງໃໝ່ເດີພີ່ນ້ອງເນາະ. ຝາກຊ່ອງໃໝ່ ພໍດີປະເດີມຄລິບແລກ ພໍດີເຮົາກໍມາທາງເຮືອນນ້ອງດາວເນາະ ຫຼັງຈາກທີ່ເຮົາບໍ່ໄດ້ມາຫາຫຼາຍເດືອນ ແຕ່ວ່າມາມື້ນັ້ນກະບໍ່ພໍ້ ນ້ອງດາວ ນ້ອງໄປໃສມື້ນັ້ນ? ດຽວນີ້ບໍ່ໄດ້ມາໄລ່ແລ້ວນີ້ ໄປນາ ອອກແຕ່ໂຮງຮຽນ. ຊ່ວງນີ້ ໄປໃສເນາະ? ສະບາຍດີ ສະບາຍດີ ສະບາຍດີເດີ. ຊ່ວງນີ້ໄປທາງໃດ? ໄປນາ ເຮັດນາ. ໂດຍ ມາແຕ່ນາບໍ່ນີ້? ແມ່ນ ມາແຕ່ນາ. ອອກຈາກວຽກບໍ່? ອອກຈາກດົນແລ້ວບໍ່? ອອກດົນແລ້ວ. ພຸ້ນເດ້ເສື້ອ ຍ່າງມາແຕ່ພຸ້ນບໍ່? ໂດຍ. ໂອ້ ຈັກຫຼັກເປັນໄປ? ບໍ່ເຖິງຫຼັກ. ບໍ່ຮອດຫຼັກຫັ້ນ. ມີແຕ່ແຖວໂຮງຮຽນປະຖົມ ຂຶ້ນໄປເທິງ. ຍ່າງເຂົ້າໄປໄກບໍ່? ໂດຍ ໂຮງຮຽນບ່ອນນ່ະ. ໂອ້ ແຕ່ວ່າ ແລ້ວກໍມັນມີທາງເຂົ້າອັນນີ້ໄປທາງພຸ້ນ. ໄກເຕີບບໍ່ແຕ່ໂຮງຮຽນ? ກໍໄກ ບໍ່ປານໃດ. ປະມານ 800 700. ໂດຍ. 700 ແມັດບໍ່? ລົດນີ້ເຂົ້າໄດ້ບໍ່? ບໍ່ ເຂົາຫາກະຊິແປງທາງໃໝ່. ລົດໄດ້. ມັນບອກວ່າຊິເຂົ້າ ລົດບໍ່ເຈັບ ບໍ່ຢາກຂຶ້ນ. ວ່າຊິເຂົ້າໄປເອົານ້ອງເພິ່ນໃຫ້ເນາະ ເພາະມາຖ້າດົນເດ້. ນັ້ນແຫຼະ ໄປບອກ ເອົາຂອງມາຝາກ. ປະທານເຈັບ. ໂດຍ. ທາງບ່າວເຈັບເພິ່ນພີ່ເນາະ ທາງອ້າຍ ໂດຍ. ອ້າຍຄິນນີ້ບໍ່? ໂດຍ. ອ້າຍຄິນນີ້ເພິ່ນເນາະ ເພິ່ນຊື້ຫັ້ນແຫຼະ ແຕ່ຊິມາແຕ່ພຸ້ນແລ້ວ ແຕ່ບໍ່ເຫັນນ້ອງ. ຕິດຕໍ່ມາຫຼາຍເທື່ອຢູ່ ກໍບໍ່ໄດ້ ເປັນຈັ່ງໃດ? ເປັນຈັ່ງໃດ? ໂທລະສັບຕາຍແຫຼະ. ຕາຍແລ້ວ. ໂດຍ. ເດັດສະໝໍເລລະ. ຕາຍແຕ່ອັນນັ້ນແຫຼະ ພໍດີວິດສົງການພີ້ ໂທລະສັບມັນຄ້າງນະ ມັນເລີ. ອາບນ້ຳຫຼາຍບໍ່? ມັນຫຼິ້ນນ້ຳຫຼາຍ. ບໍ່ຮູ້. ຢ້ານແມ່ນນີ້ແຫຼະ. ອ້າວ ບັດນີ້ໄດ້ຊິຕິດຕໍ່ໄດ້. ມີບໍ່ຊ່ອງທາງຕິດຕໍ່? ບໍ່ໄດ້ບໍ່? ມືຖືຕັ້ງໂຕະມີບໍ່? ຕິດຕໍ່ໄດ້ ຈັບມືຖືຕັ້ງໂຕະເອົາ. ຍາກເດ້. ຍາກແລ້ວ. ຕິດຕໍ່ຫານ້ອງເພິ່ນ ເຮົາກໍໂທຫາຍັງບໍ່ໄດ້ ກໍເລີຍໄປເລີຍນະ. ມາລົງແຊັດຄືນນີ້ນີ້ ມີແຕ່ວ່າຢູ່ບໍ່ຫັ້ນນະ ນ້ອງເພິ່ນກໍຊິຕອບບໍ່ໄດ້ແມ່ນບໍ່? ໂດຍ. ມັນຕອບບໍ່ໄດ້ ອ່ານໄດ້ບໍ່? ອ່ານໄດ້. ຢູ່ໃກ້ນີ້ສະບາຍ. ເອົາເຟສນ້ອງໆໃກ້ໆໄດ້ບໍ່? ຖ້າມີເອົາເຟສນ້ອງໃກ້ໆໄດ້ຕິ? ໄດ້. ໃຫ້ເອົາ ໃຫ້ເພິ່ນມາ ນັ້ນກໍໄດ້ ກົດໃສ່. ພໍໄດ້ຕິດຕໍ່ກັນງ່າຍ. ຂອງທີ່ເພິ່ນຢູ່ໃກ້ນະ ງ່າຍເດ້. ໂອ້ຍ ມືຄືສັ່ນ. ຜູ້ເຖົ້າລະຊອງຫຍັງ ຈະເອ ຕິດແດງຈັກ ເສຍບໍ່. ເອົາໂທລະສັບເກົ່າຈະມາເບິ່ງ ເປັນຈັ່ງໃດ ຕ້ອງຫຼັກຖານ ຕົວະບໍ່ໄດ້ເດ້. ໂດຍ ເອົາມາເປັນຫຼັກຖານ. ຕາຍແທ້ບໍ່ເນາະ? ຕິດຕໍ່ຍາກເນາະ ເພິ່ນວ່າໂທລະສັບຕາຍ. ຍາກອີ່ຫຼີ. ເພື່ອນກໍໄປແລ້ວນະ ມາສຸດກ່ອນ. ຄືຢາກຊິງອຽງເນາະ ຄືຢາກໄປກວ່າເກົ່າແຫຼະ. ມາສຸດກ່ອນຊື່ແນ່ ນີ້ໄປ ຈັກມື້ໃດຊິເປັນຈັ່ງໃດ ຄ້າງເລີຍ. ເລີ. ໂອ້ ຣີວິວເບິ່ງ ລຸ້ນຊຳຊຸງ ຕ້ອງແຕ້ມໄດ້ ຊຳຊຸງກັນເດ້. ຊຳຊຸງຄືກັນ. ແຕ່ມັນເລີ ມັນເລີ ມັນເລີ. ໃຊ້ງານຫຼາຍ. ໃຊ້ງານຫຼາຍໂພດນີ້ ແບັດມັນບໍ່ທົນແລ້ວນີ້. ລຸ້ນເທົ່າໃດນີ້? ບໍ່ຮູ້. ຊື້ເທົ່າໃດ? ບໍ່ເຄີຍຊື້. ໃຜໃຫ້? ໂທລະສັບເອື້ອຍ. ເອື້ອຍມາໃຫ້ເຈົ້າ? ໂດຍ. ໂອ້ ບໍ່ມີຈັກລິບໍ່? ບໍ່. ແຕ່ເກີດມາບໍ່ທັນໃຊ້ໂທລະສັບເອງ? ມີແຕ່ໂທລະສັບເກົ່າເຂົາ. ໂທລະສັບເກົ່າເຂົາມາໃຫ້ເຈົ້າ? ໂດຍ. ໃຊ້ແຕ່ຂອງເກົ່າ. ບໍ່. ອັນນີ້ກໍຍາກແດ່ນີ້. ສົມມຸດມີຜູ້ບ່າວເດ້ ໂທມາໄດ້ເດ້. ໄດ້ລົມຢູ່ບໍ່? ບໍ່ ບໍ່ລົມ. ໂອ້ຍ ຜູ້ບ່າວໃຈຊິບໍ່ຂາດບໍ່ເນາະ ສົມມຸດນີ້. ຕ້ອງມາຫາແລ້ວແຫຼະແມ່ນບໍ່? ຄູ່ມື້ຄູ່ມື້ເດ້. ໂດຍ. ຍາກອີ່ຫຼີແຫຼະພີ່ນ້ອງເນາະ ໂທລະສັບຕາຍ ເປີດບໍ່ໄດ້ເລີຍເນາະ ເປີດບໍ່ໄດ້ເລີຍບັດນີ້ ຮະ ຄືບໍ່ຂຶ້ນ ນີ້ເດ ໃສ ໂອ້ຍເນາະ ໄຟແສງມັນບໍ່ເຫັນ. ໂອ້ ໂດຍ ໂດຍ ເຫັນບໍ່? ໂອ້ ເປັນລາຍອັນນີ້ ໜ້າຈໍເສຍ ຈໍເສຍ ຈໍເສຍ ຈໍເສຍແລ້ວນີ້ ປ່ຽນຈໍໃໝ່. ໂດຍ. ມີບໍ່ຢູ່ຫັ້ນ? ມີຢູ່ ມີຢູ່ ມີ ມີ ແຕ່ວ່າກະເອົາໂຕຄືໆແດ່ແຫຼະ ຄັນເອົາໂຕຖືກມື້ດຽວ ໂອ້ຍ ບໍ່ໄດ້ດອກ ຄືອ້າຍໃສ່ຕອນນັ້ນ ຍັດໃສ່ແຕກເລີຍ. ແມ່ນ. ບໍ່ມີເລີຍ. ມີຢູ່ ແຕ່ວ່າມັນບໍ່ຮູ້ວ່າມັນຊິໂອເຄບໍ່. ລຸ້ນນີ້ບໍ່ມີເນາະ ຈັກຫຼາຍປີແລ້ວ. ບ່ອນນີ້ກໍແຕກແລ້ວ. ແຕກແລ້ວ ມັນບໍ່ໄດ້ກໍແກງແລ້ວກໍຢ້ານປຶງ. ບໍ່ເຄີຍແກງ. ບໍ່ເຄີຍບໍ່? ບໍ່. ໄປເຮັດຈັ່ງໃດເນາະ. ໂດຍ. ຕິດຕໍ່ຍາກ ບັດນີ້ທີມງານເຮົາມາກໍຍາກແດ່ບັດນີ້. ໂດຍ. ມາຫາເນາະ. ມາໄກພັດບໍ່ພໍອີກເນາະ. ຄືຕອນນັ້ນແຫຼະມາ ຈັກບໍ່ ເພິ່ນກໍມາເດ້ ນ້ອງເມກມາ ມາຫາ. ເພິ່ນເວົ້າສູ່ຟັງຢູ່ບໍ່? ໂດຍ. ວ່າຊິມາຊື້ຕີນເສົານີ້ແຫຼະໃຫ້ເນາະ ແຕ່ວ່າ ບໍ່ເຫັນເນາະ. ບໍ່ເຫັນ. ຄືອ້າຍມາ ອ້າຍບໍ່ສົນນະ ບໍ່ເຫັນກໍແລ້ວ ຊື້ມາເລີຍ ປະຢູ່ນີ້ແຫຼະ. ແຕ່ວ່າມື້ນີ້ຊື້ມາເລີຍ ຈັ່ງ ເຫັນບໍ່ເຫັນກໍຢ່າ ພີ່ນ້ອງເອີຍເນາະ ມັນຜູ້ໃຫຍ່ເພິ່ນເດ້ເນາະ ເພິ່ນຢາກເບິ່ງ. ໂດຍ. ຊື້ແທ້ຫຼືບໍ່ ແຕ່ທີມງານເຮົາກໍຢາກຊ່ອຍນ້ອງເພິ່ນເດ້ ພີ່ນ້ອງເອີຍເນາະ. ໂດຍ. ອີ່ຕົ້ນນີ້ ອີ່ຕົ້ນແຫຼະ ນີ້ ນີ້ເບິ່ງຄືວ່າຢາກອຽງ ບໍ່ຄືແລ້ວ ອຽງແຮງເລີຍເນາະ. ຊິໄປແລ້ວຕິ ໄກ່ຊິອັນນີ້ ສະບາຍ ໄປເທື່ອລະໜ້ອຍບາດນີ້. ໄປເທື່ອລະໜ້ອຍ ໄປເທື່ອລະຫຼາຍ. ສະບາຍດີເດີພໍ່ເຖົ້າ ສະບາຍດີ ເຖົ້າ ສະບາຍດີ. ລາວບໍ່ໄດ້ຍິນເນາະ. ເທື່ອເລັກເທື່ອນ້ອຍ. ອຽງແລ້ວ ມັນຄາເສົານີ້ຊື່ໄດ໋ນີ້ພີ່ນ້ອງເນາະ ຄັນເສົາບໍ່ຮອງນີ້ ໄປແລ້ວ ໄປແລ້ວ. ອີ່ຕົນລາວຢູ່ ຈັກຊິເຮັດແນວໃດ. ຊິວ່າແດ່ ເປັນແນວໃດ ເຮັດວຽກມັນບໍ່ໂອເຄບໍ່ ຈຶ່ງອອກມາ? ບໍ່ສະບາຍ. ອໍ ເປັນຫຍັງ? ວິນຫົວ ເຈັບທ້ອງ ຊ່ວງນັ້ນ ພໍດີມາຢູ່ບໍ່ໄດ້ ວິນຫົວແຮງ ພໍດີເລີຍອອກ. ບໍ່ສະບາຍ ເຮັດງານບໍ່ໄດ້. ໂດຍ. ດົນແລ້ວບໍ່ນ້ອງອອກຈາກວຽກ? ອອກດົນແລ້ວ. ເຮັດບໍ່ໄດ້ເນາະ. ວິນຫົວແຮງ ຂະໜາດຢືນກໍຍັງແບບຊິບໍ່ໄຫວແລ້ວນະ ຈົນຊິລົ້ມແຫຼະ. ມາບ້ານນີ້ຈະມາປົວບໍ່? ແມ່ນ ພໍດີໄປກວດ. ເພິ່ນວ່າຈັ່ງໃດ? ຕົ້ນສົ້ງຫຼຸດ. ອໍ ອັນຕະລາຍເດ້ຕົ້ນສົ້ງຫຼຸດ. ໂດຍ ຍັງອາຍຸກໍບໍ່ທັນຫຼາຍ ແຕ່ວ່າເປັນຄວາມດັນ ໂລກຄວາມດັນ ຄວາມດັນຕ່ຳ. ຂາດສານອາຫານ. ບໍ່ຂາດສານອາຫານບໍ່? ອີ່ຫຼີນະນ້ອງເດືອງ ຕົ້ນສົ້ງຫຼຸດໄດ້ ຂາດສານອາຫານ. ປົກກະຕິກິນຫຍັງແຕ່ລະມື້? ບາງທີກໍຕົ້ມຜັກ ຕົ້ມໝີ່ ອໍ ຂົ້ວໄຂ່. ຊີ້ນປາເດ້ ກິນຢູ່ບໍ່? ໄດ້ກິນຢູ່ ແຕ່ວ່າດົນເທື່ອ. ດົນໆເທື່ອຊິໄດ້ກິນເນາະ ຂາດສານອາຫານເດ້. ກິນອາຫານມັນບໍ່ມີໂປຣຕີນຫັ້ນນະ ບໍ່ມີທາດບຳລຸງເນາະ ກິນແຕ່ຜັກສ່ວນຫຼາຍ ເປັນຊີວິດປະຈຳວັນ. ນີ້ຕ້ອງກິນຄົບຫ້າໝູ່. ບໍ່ ຢ່າງໜ້ອຍບໍ່ຄົບກະມື້ນີ້ກິນ ມື້ອື່ນກິນ ມື້ຮືຢຸດກິນຜັກ ກິນໄປຈັ່ງຊີ້ນະ. ອັນນີ້ແບບວ່າກິນຜັກເປັນສ່ວນຫຼາຍກັບແຈ່ວບໍ່? ໂດຍ. ມັນບໍ່ມີໝ່ອງຫາເນາະ ຊິເຮັດຈັ່ງໃດ? ຊ່ວງນີ້ເຮັດຈັ່ງໃດ? ເຮັດນາບໍ່? ດຳນາ ຫຼືເຮັດຈັ່ງໃດ? ຕົກກ້າ ຫວ່ານ ໄຖ? ຍັງບໍ່ທັນໄຖຊ້ຳ ບໍ່ທັນຕົກກ້າ. ເຮັດຈັ່ງໃດຊະ? ໄປຫາສັບຫຍ້າແຖວຄັນແທ. ອໍ ໄປສັບຫຍ້າຍຸບອອກແຕ່ນາ. ຫຍ້າຍຸບແມ່ນບໍ່? ໂດຍ. ສັບຫຍ້າ ຫຍ້ານີ້ເດ້ ຫຍ້າດຳນາ. ອໍ ເພາະເວລາໄຖນີ້ອັນຕະລາຍເດ້ ບໍ່? ຕີນນະ. ບໍ່ຄ່ອຍ ບໍ່ຄ່ອຍຮູ້ປານໃດ ບໍ່ເຄີຍເຮັດນານະ. ຍຸບເປີດ ນ້ຳເນາະ ນ້ຳ. ກຽມໄຖ ອັນນີ້ບໍ່ ລົດໄຖ ລົດໄຖເຈົ້າບໍ່? ບໍ່ ລົດໄຖພວກອ້າຍ. ອາໄສເພິ່ນນີ້ບໍ່? ໂດຍ. ພີ່ນ້ອງເນາະ ລົດໄຖເພິ່ນກໍມີ ບໍ່ມີຫຍັງພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ລົດຈັກກໍບໍ່ມີ ມີແຕ່ເຮືອນກໍໃກ້ຊິລົ້ມແລ້ວ. ເບິ່ງທີ່ສາຍໄຟນ້ອງເມກ ເນາະ ເຄັ່ງແຮງ. ໂອ້ ບໍ່ແມ່ນຄ່າສາຍໄຟນີ້ດອກ ຈອງໄວ້ ສັ່ນໄປແລ້ວ ສາຍໄຟດຶງໄວ້ເນາະ ເພາະວ່າມັນເຊໄປທາງນັ້ນ. ຊິເຮັດຈັ່ງໃດ ເຮົາກໍຢາກຊ່ວຍນ້ອງເພິ່ນເຕັມທີ່ຫັ້ນນະ. ມີແຕ່ທາງວ່າເຈັບຫັ້ນແຫຼະ. ໂດຍ. ອ້າຍກໍມີຢູ່ຕອນນັ້ນ ແລ້ວກໍເຮົາບໍ່ໄດ້ມາເດ້. ໂດຍ. ມັນກໍຊິມິດໆແລ້ວບັດນີ້ເນາະ. ໄລຍະທາງກໍໄກແດ່ເນາະ. ໄກ. ຊ່ວງນັ້ນກໍທາງອ້າຍນົງກໍມີລົດຈັກ. ເອີ ໃຊ້ລົດຈັກເດ້ ໄປໄດ້ ບັດດຽວນີ້ນີ້ໄດ້ຢູ່ເດ້ເນາະ ຖ້າວ່າມີງົບໄດ້ເດ້. ແຕ່ວ່າເຮົາກໍ ແຈ້ງເພິ່ນແຫຼະ ບໍ່ມີງົບ. ຖ້າມີງົບ ຖ້າວ່ານ້ອງເມກ ທີມງານ ໂດຍ ກໍຊິຊ່ວຍນ້ອງເຕັມທີ່. ໂດຍ. ເພາະວ່ານ້ອງກໍມີລົດເອງແລ້ວ ສະບາຍ ນ້ຳມັນລົດມັນລາງ ຊື້ເອງນີ້ແຫຼະ. ໂດຍ. ເຮົາກໍຊ່ອຍໄດ້ຢູ່ເນາະ ເລັກໆນ້ອຍໆ ສ່ຳນ້ຳເໝືອກນ້ຳມັນ ແມ່ນ ກິນຢາກເນາະ ທ່ຽວມາຫານ້ອງນີ້ໄດ້ຢູ່ ຖ້າວ່າມີງົບ ແຕ່ວ່າງົບສ່ວນໃຫຍ່ຫຼາຍໆລ້ານ ເຮັດເຮືອນເຮົາກໍບໍ່ມີພີ່ນ້ອງເນາະ ແຕ່ກໍຢາກຊ່ວຍເຕັມທີ່ຫັ້ນແຫຼະ ແຕ່ວ່າເຮົາຊ່ອຍໄດ້ກໍຄືເປັນກະບອກສຽງເນາະ ໃຫ້ຜູ້ໃຫຍ່ເພິ່ນເຫັນພີ່ນ້ອງເນາະ ຜູ້ທີ່ເພິ່ນອີດູສົງສານເນາະ ມີເມດຕາ ຢາກຊ່ວຍເນາະ ອີ່ຕົນເນາະ ກະເຮົາກະພະຍາຍາມເນາະ ເປັນກະບອກສຽງໃຫ້ທາງພໍ່ແມ່ພີ່ນ້ອງເຮົາ ຖ້າວ່າທ່ານໃດອີ່ດູຕົນສົງສານນ້ອງເພິ່ນ ກະສາມາດຊ່ວຍນ້ອງເພິ່ນໄດ້ເນາະ. ທາງເຮົາກະຊິຊ່ອຍປະສານງານເນາະ ຊື້ວັດຖຸອຸປະກອນແບບນັ້ນເນາະ ເຮັດໃຫ້ເພິ່ນ ເທົ່າທີ່ເຮົາຈະເຮັດໄດ້ຫັ້ນແຫຼະ ພີ່ນ້ອງເອີຍ ກໍຢາກຊ່ອຍເຕັມທີ່ ຈັກຊິເຮັດຈັ່ງໃດ. ແຕ່ວ່າຊ່ວງນີ້ກໍບໍ່ມີລາຍໄດ້ເນາະ. ໂດຍ. ບໍ່ມີອ້າຍເອື້ອຍນ້ອງ ກໍບໍ່ມີໃຜບໍ່ ໄປຫາເຮັດງານ ຫຼືວ່າມີຢູ່ບໍ່? ນ້ອງກໍມາແລ້ວ. ນ້ອງກໍມາແລ້ວ. ໂດຍ ມາແຕ່ເຮັດວຽກ ຍັງແຕ່ອ້າຍ. ເຮັດວຽກຢູ່ໃສເພິ່ນເຮັດ? ຢູ່ເຊບໍ່? ບໍ່ມີແລ້ວ. ບໍ່ມີ ບໍ່ມີ. ຊ່ວງນີ້ຫິວເຂົ້າເດ້ບາດ. ເຂົ້າເບິດແລ້ວບໍ່? ຍັງ ເຂົ້າສີໃໝ່. ສີໃໝ່. ໂດຍ. ມັນຈະຊອກເຂົ້າ. ບໍ່ຮູ້ ບໍ່ໄດ້ເບິ່ງ. ເຂົ້າເປືອກນະ. ເຂົ້າເປືອກສີ່ສອບບໍ່? ຍັງເລີຍ. ໂດຍ. ເຂົ້າເປືອກຍັງສີ່ສອບ. ໂດຍ. ກຸ້ມປີຢູ່ບໍ່? ກະວ່າເຂົ້າກິນກໍບໍ່ກຸ້ມປີ. ເຂົ້າເປືອກ ເພື່ອຊິໄດ້ດຳນາ ເພື່ອຊິອັນນີ້ເນາະ. ເອົາ ຍັງ ກະທ້າຍປີພຸ້ນແຫຼະ ຊິໄດ້ກິນເຂົ້າໃໝ່. ເດືອນ 6 ເນາະ. ໂດຍ. 6 ເດືອນຕົວນີ້ ຫາເງິນ. ໂດຍ. ກະຫຼາຍມື້ເນາະ ມາມື້ນີ້ຈັ່ງໄດ້ພໍ້ ກະຄືເທົ່າທີ່ເຫັນເນາະ ກະຍັງຄືເກົ່າ ພີ່ນ້ອງເອີຍເນາະ. ກະມີແນວໃດແຫຼະ ເຮົາກະຊິເຂົ້າມາຕື່ມເນາະ ເພາະວ່ານ້ອງເພິ່ນກະຄືຮູ້ແຫຼະ ພີ່ນ້ອງເນາະ ອະນາຖາ ກະຈົນທີ່ສຸດໃນໝູ່ບ້ານເນາະ. ແຕ່ວ່າເຮືອນຫຼັງອື່ນເພິ່ນກະຊິຄືກວ່ານະ ຊິໄຄແນ່ກວ່າເນາະ. ຫຼາຍໆເຮືອນເພິ່ນຄືກວ່າ ແຕ່ເພິ່ນນີ້ກະສຸດໆໃນໝູ່ບ້ານ. ເບິດດີແລ້ວ. ໂດຍ. ຊິລົ້ມແລ້ວເດ້. ເອົາ ໂອເຄ ພີ່ນ້ອງເນາະ ກະມີປະມານນັ້ນ. ທາງບ່າວເມກກະ ມື້ນີ້ກະບໍ່ໄດ້ຊື້ຫຍັງມາຝາກເນາະ ພ້າວແດ່ພີ່ນ້ອງເນາະ ແລ້ວກະເຮົາກະເດີນທາງຫຼາຍໆຢ່າງ ກະເລີຍບໍ່ໄດ້ຊື້ຫຍັງມາເນາະ. ກະມີແຕ່ ເອົ້າ ທາງອ້າຍກະບໍ່ໄດ້ຊື້ຫຍັງມາຝາກ ມີແຕ່ເກັບໄວ້ຊື້ຂອງກິນເດີ. ໂດຍ. ບໍ່ໄດ້ຊື້ຂອງກິນ ກິນແລງ. ມື້ນີ້ມີແລ້ວບໍ່ຂອງກິນ? ບໍ່. ບໍ່ມີຫຍັງກິນ. ໂດຍ. ກະບາບເດ້ພີ່ນ້ອງເນາະ ຈັກຊິເຮັດແນວໃດ. ເອົ້າ ກະມີແຕ່ແນວນັ້ນເດີພີ່ນ້ອງເນາະ. ຈັ່ງໃດກະທາງບ່າວເມກກະຊິເຂົ້າມາຫານ້ອງເພິ່ນໃໝ່ ຖ້າມີແນວໃດ. ແຕ່ນ້ອງກະສູ້ໆ ອົດທົນຫັ້ນແຫຼະນ້ອງເອີຍ ຈັກຊິເຮັດແນວໃດ. ອ້າຍກະອີ່ຕົນເນາະ. ເອົ້າ ພີ່ນ້ອງເນາະ ທາງບ່າວເມກກະຊິຂໍໂຕເດີນທາງກັບກ່ອນເດີບັດນີ້ເນາະ. ຈັ່ງໃດກະຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆເດີ FC ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ. ຝາກແດ່ເດີພີ່ນ້ອງເນາະ ຊ່ອງໃໝ່ ບ່າວຕຽງທອງເນາະ ບ້ານນາ V2 ເນາະ ເປັນຊ່ອງໃໝ່. ຈັ່ງໃດກະຝາກພີ່ນ້ອງຊັບພອດ ແລ້ວກະຕິດຕາມເປັນກຳລັງໃຈໃຫ້ເດີເນາະ ຜັກດັນໃຫ້ແດ່. ຊ່ວງນີ້ກະວິກິດການພີ່ນ້ອງເນາະ. ເອົ້າ ຈັ່ງໃດກະຂໍໃຫ້ເບິດທຸກຄົນທຸກທ່ານເນາະ ຈົ່ງຢູ່ດີມີແຮງເນາະ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ເດີນທາງຕະຫຼອດປອດໄພ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ.